ບໍ່ໄດ້ເຫັນພຸ້ນນະ. ເຫັນບໍ່ບ່ອນມັນອັນຊອດນະ? ເບິ່ງນັ້ນ. ຮະ? ເບິ່ງທາງນີ້. ບໍ່ ບ່ອນອັນວ່າມັນຊອດນະ ເຈົ້າເຫັນຢູ່ບໍ່? ຊອດຕົວໃດ? ຊອດອັນວ່າພຸ້ນເນາະ ນ້ຳຕົວນີ້ມັນໄປອອກໃສ? ເຫັນຢູ່ບໍ່? ບໍ່ເຫັນດອກ ມັນ ບໍ່ເຫັນເນາະ. ມີແຕ່ມັນໄຫຼເຂົ້ານີ້ແລ້ວກໍ ນີ້ໄປເລີຍພີ່ນ້ອງເອີຍ. ແຕ່ວ່າມັນເປັນໂພງປວກນະ ຄຳວ່ານັ້ນນະ. ມັນຍົກບໍ່ໄດ້ດອກ ມື້ອື່ນນະ ຄືຮູ້ນະ. ແຕ່ວ່າເຮົາຢ້ານແຕ່ດິນມັນຊຸດລົງແບບນີ້ເນາະ. ພວກຊິບຸບລົງນະ ອັນນີ້ຄວາມຄິດດອກພີ່ນ້ອງເອີຍ. ແຕ່ເຮົາບໍ່ໝັ້ນໃຈວ່າມັນຊິຍຸບຫຼືບໍ່ ເພາະວ່າມັນເປັນທາງນ້ຳ ເພາະມັນນີ້ ຊ່ວງຊິເຊາະໄປແລ້ວແບບບຶ້ມເລີຍນະ. ບໍ່ແມ່ນຫຍັງ ເຮົາປ່ອຍໃຫ້ມັນໄຫຼເຂົ້າຕົວນັ້ນຕະຫຼອດ ແລ້ວມັນຊິໂກນລົງ ໂກນລົງເດ້ ມັນຊິບຶ້ມລົງບາດດຽວເລີຍເດ້ເນາະ. ເພາະວ່າມັນເປັນໂພນປວກເນາະ. ຂຸດໄປໂລດ ຂຸດຜູ້ໃຫ້ມັນຊອດໂລດໄມ້ນະ. ໂອ້ ພີ່ນ້ອງເອີຍເນາະ ທາງໂກນກວ່າເກົ່າບາດນີ້ ໂອ້ ຂາດແລ້ວ ລົດໃຫຍ່ຂຶ້ນບໍ່ໄດ້ແລ້ວບາດນີ້. ອໍ ນ້ຳໂຕນແບບນີ້ເລີຍເນາະ ເປັນຄອງພີ່ນ້ອງເອີຍ. ເບິ່ງລົດລາວຊິລົງມາໄດ້ບໍ່ ລົດຈັກນີ້ພີ່ນ້ອງເອີຍເນາະ. ເອົາເນາະ ກັບມາຫາທາງນ້ອງລັງອີກກ່ອນພີ່ນ້ອງເອີຍເນາະ. ມາແຕ່ລ້ຽງງົວແລ້ວຕອນນີ້ເນາະ ເພາະວ່າຝົນຕົກພີ່ນ້ອງເອີຍ ຝົນຕົກຝົນດິນ. ເອົາ ລົງໄດ້ບໍ່? ອໍ ມັນຊິໄປບໍ່ໄດ້ເລີຍເນາະ ຂາດເບິດເລີຍນະ. ໂອ້ຍ ໄດ້ແຕ່ລົດຈັກ ລົດໃຫຍ່ຂຶ້ນບໍ່ໄດ້ແລ້ວບາດນີ້. ມາແຕ່ໃສຫະ? ທາງປ່າ. ໂດຍ ເອົາ ພີ່ນ້ອງເອີຍ ເປັນຈັ່ງໃດມື້ນີ້ ທາງພໍ່ແມ່ເພິ່ນໄປຫາຜູ້ຫາຄົນຢູ່ບໍ່ ຫຼືວ່າຈັ່ງໃດ ຊິຍົກຍໍໄດ້ຢູ່ບໍ່? ຝົນຟ້າອາກາດແນວນີ້ພີ່ນ້ອງເອີຍເນາະ ເນື່ອງຈາກຝົນຕົກຝົນດິນແຮງພີ່ນ້ອງເອີຍ ໃຫ້ໄປໃສມາໃສກໍລຳບາກ. ສະບາຍດີເດີພີ່ນ້ອງເອີຍ. ໂກນບໍ່ໄດ້ທາງໃດກະພີ່ນ້ອງເອີຍເນາະ ຢ້ານແຕ່ຄົນບໍ່ມານະພີ່ນ້ອງ ເພາະວ່າຝົນຕົກແນວນີ້ເນາະ. ເອົາເບິ່ງນຳກັນກ່ອນວ່າຊິຈັ່ງໃດເນາະ. ມາເບິ່ງຕົວນີ້ກ່ອນບາດນີ້. ໂອ້ ໄປເບິດແລ້ວພີ່ນ້ອງເອີຍ ນີ້. ໂອ້ ໂອ້ ນ້ຳມັນຊອດໃສ່ເດ້ນີ້ເນາະ. ມັນເປັນຮູປວກໄດ໋ນີ້ນະ ແຕ່ວ່ານ້ຳທະລຸນີ້ ຈັກຊິທະລຸໃສ ຢ້ານທະລຸລົງພື້ນລຸ່ມພຸ້ນເນາະ ນີ້. ໂອ້ ອັນຕະລາຍເດ້ນີ້ເນາະ. ອໍ ມີ ນີ້ ນ້ຳໄຫຼອອກພຸ້ນເລີຍ ນ້ຳໄຫຼມານີ້ ນ້ຳຝົນຕົກ ແຕ່ວ່າໄຫຼທະລຸພື້ນດິນອອກໄປພຸ້ນເລີຍນີ້ ແຕ່ບໍ່ຮູ້ວ່າທະລຸອອກໃສ ພີ່ນ້ອງເອີຍເນາະ. ໂອ້ຍ ຊິໄດ້ຫຼືບໍ່? ເນາະ ຍັງກິນຫຍັງກັນນະ? ບໍ່ ໄຂ່ ກິນໄຂ່ ກິນເຂົ້າບໍ່? ສະບາຍດີ ສະບາຍ ກິນແຕ່ໄຂ່ ບໍ່ໄດ້ກິນເຂົ້າ. ໄຂ່ ແຕ່ກິນເຂົ້ານຳເຂົາເບິດແລ້ວ ເຂົ້າເບິດແລ້ວ. ອໍ ເອົາເນາະ ຫາກັນມາແຕ່ລ້ຽງງົວພີ່ນ້ອງເອີຍເນາະ. ກິນເຂົ້າແລ້ວ ເອົາ ດຽວເບິ່ງມັນ ຕາມເບິ່ງກ່ອນ ນ້ຳມັນອອກນີ້ບໍ່ພີ່ນ້ອງເອີຍ? ບໍ່ເຫັນພີ່ນ້ອງເອີຍເນາະ ຈັກຊິມັນລົງອອກໃສ. ນ້ຳມັນວ່າມັນໄຫຼລົງອັນບ່ອນນັ້ນນະ ແຕ່ບໍ່ຮູ້ວ່າທະລຸລົງໃສເນາະ. ໂອ້ ເອົາ ພີ່ນ້ອງເອີຍເນາະ ອໍ ເປັນຈັ່ງໃດໂຕນີ້ເນາະ ພີ່ນ້ອງເອີຍ ເບິ່ງ. ໂອ້ ມັນຄືໄຫຼໄປໃນນີ້ນີ້ເນາະ. ສົງໄສໂພນປວກບໍ່? ອ່ະ ລະນີ້ໄມ້ກ່ອນ ມັນເຄີຍມີໂພນປວກບໍ່? ບໍ່ຮູ້ຄືກັນແຫຼະ. ຮະ? ບໍ່ຮູ້ບໍ່? ໂອ້ ພີ່ນ້ອງເອີຍເນາະ ບໍ່ຮູ້ວ່າມັນເຄີຍມີໂພນປວກຫຼືບໍ່ບ່ອນນີ້ ເພາະວ່ານ້ຳນີ້ໄຫຼຜ່ານ. ມີຢູ່ແລ້ວ. ຖ້າເປັນແບບນີ້ນີ້ ຊິເຮັດໄດ້ຫຼັງ ບັດນີ້ມັນຊິຕັ້ງໄດ້ບໍ່ນີ້? ມັນຊິບໍ່ຍຸບລົງບໍ່? ບໍ່ຮູ້ ບໍ່ຮູ້ເລີຍເນາະ. ເກີດແບບນີ້ຂຶ້ນກັນ ຈັ່ງວ່າເດີພີ່ນ້ອງເອີຍ ຊິໄດ້ຍຸກໄດ້ຍໍຢູ່ບໍ່ນີ້ເນາະ ນີ້ເນາະ. ບວ່ານ້ຳມັນໄຫຼເຂົ້າບ່ອນອັນວ່າຕີນຊິຕັ້ງເສົານີ້ພີ່ນ້ອງເອີຍ. ໜ້າຈະເຮັດແນວໃດລະ? ເອີ ແຕ່ບໍ່ຮູ້ວ່າມັນທະລຸໄປຮອດໃສ ບໍ່ໄດ້ເຫັນເດ້. ບໍ່ໄດ້ເຫັນພຸ້ນນະ. ເຫັນບໍ່ບ່ອນມັນອັນຊອດນະ? ເບິ່ງນັ້ນ. ຮະ? ເບິ່ງທາງນີ້. ບໍ່ ບ່ອນອັນວ່າມັນຊອດນະ ເຈົ້າເຫັນຢູ່ບໍ່? ຊອດຕົວໃດ? ຊອດອັນວ່າພຸ້ນເນາະ ນ້ຳຕົວນີ້ມັນໄປອອກໃສ? ເຫັນຢູ່ບໍ່? ບໍ່ເຫັນດອກ ມັນ ບໍ່ເຫັນເນາະ. ມີແຕ່ມັນໄຫຼເຂົ້ານີ້ແລ້ວກໍ ນີ້ໄປເລີຍພີ່ນ້ອງເອີຍ. ແຕ່ວ່າມັນເປັນໂພງປວກນະ ຄຳວ່ານັ້ນນະ. ມັນຍົກບໍ່ໄດ້ດອກ ມື້ອື່ນນະ ຄືຮູ້ນະ. ແຕ່ວ່າເຮົາຢ້ານແຕ່ດິນມັນຊຸດລົງແບບນີ້ເນາະ. ເອີ ຊົງຊິບຸບລົງນະ. ອັນນີ້ຄວາມຄິດດອກພີ່ນ້ອງເອີຍ ແຕ່ເຮົາບໍ່ໝັ້ນໃຈວ່າມັນຊິຍຸບຫຼືບໍ່ ເພາະວ່າມັນເປັນທາງນ້ຳ ກໍມັນນີ້ ຊົງຊິເຊາະໄປແລ້ວແບບບຶ້ມເລີຍນະເນາະ. ໂອ້ ພີ່ນ້ອງເອີຍ ມີຕົວດຽວນີ້ແຫຼະເນາະ. ນ້ຳມັນໄຫຼໄປມານີ້ກໍແບບບໍ່ຮູ້ບ່ອນທາງອອກເລີຍນະ ໄຫຼເຂົ້າໄປນີ້ ແຕ່ວ່າຊື່ລົງໄປພຸ້ນແຫຼະເນາະ. ໂດຍ. ເອີ ຈັກຊິຈັ່ງໃດພີ່ນ້ອງເອີຍ. ມັນຍົກບໍ່ໄດ້ມື້ອື່ນ. ຮະ? ຍົກບໍ່ໄດ້. ບໍ່ໄດ້ບໍ່? ຈ້າ. ເອີ ບັດເຮົາຊິຢຽບເບິ່ງຕົວນີ້ ເຮົາກໍບໍ່ກ້າຢຽບນີ້ເນາະ. ໂຕນັ້ນເພິ່ນເທໄວ້ນີ້ ເອົາອັດໄວ້ບໍ່ເນາະ? ເອົາອັນວ່າແນວອັດໄວ້ບໍ່? ອັດຢູ່ບ່ອນນີ້ນີ້. ເອີ ຍາກແລ້ວ. ຮະ? ຍາກແລ້ວ. ໃຫ້ນ້ຳມັນພີ້ ໃຫ້ນ້ຳມັນລົງພີ້ ທາງຕີນເຈົ້າພີ້ ອັດໄວ້. ບໍ່ໃຫ້ມັນໄຫຼພຸ້ນ ມັນຈັ່ງບໍ່ປຶງແຮງ. ຂ້ອຍໜາວ. ຮະ? ເອົາອັດລະ ອັດກ່ອນ. ອັດໃສ່ອັນນັ້ນ ນີ້ ເອົາອັນວ່າ ເອົາຕົວນີ້ ຕົວນີ້ ໄດ້ເລີຍບໍ່? ໝາກຈົກກໍໄດ້ ມີບໍ່ໝາກຈົກນະ? ຮະ? ໝາກຈົກ ໝາກຈອບນະ. ຈອບ. ເອີ ໝາກຈົກສຽມນະ. ເອີ ກໍວ່າສຽມ ກໍວ່າສຽມ. ເອີ ສຽມຈົກ ສຽມຈົກ ເອີ ນີ້ ມາກ່ອຍໃຫ້ມັນລົງທາງນີ້ນີ້. ໂອ້ຍ ບໍ່ໃຫ້ມັນເຊາະແຮງ ມັນຊິບຸບລົງ ເຈີນລົງເລີຍເດ້ນີ້ນະ ມັນຊິບຶ້ມລົງໝ່ອງກາງເລີຍເດ້ນີ້ເນາະ. ເອົາເນາະ ກະໄດ້ຢູ່ເພິ່ນວ່າເນາະ ຕັ້ງໄດ້ ແຕ່ວ່າບ່າວບຸນຍັງບໍ່ເຄີຍເຫັນເດ້ພີ່ນ້ອງເນາະ. ອ້າວ ວ່າໄດ້ວ່າເນາະ ເຮັດໄດ້ພີ່ນ້ອງ ບ່າວບຸນບໍ່ເຄີຍຕັ້ງເຮືອນອັນວ່າ ເຮືອນໃຜຂ້ອຍ ມີນ້ຳຈັກເທື່ອເນາະ. ເຮືອນຂ້ອຍເປັນແບບນີ້. ເຮືອນນ້ອງລັງເປັນຄົນແລກເນາະ. ຝົນກໍຝົນຕົກຕະຫຼອດ. ໂດຍ ເພິ່ນວ່າມັນແຂງຢູ່ ກໍແຂງຢູ່ພີ່ນ້ອງເນາະ ແຂງໂຕ. ຄືເຊັ່ນນັ້ນໄດ້. ເອີ ປ້ານໄວ້ ປ້ານໄວ້ ພຸ້ນ ຂຸດ ອັນເຈົ້າເຂ່ຍລົງໃຫ້ມັນລົງພີ້ໂລດລະ ໃຫ້ມັນເປັນຄອງໂຕນີ້ ໂຕນີ້ ໂຕນີ້. ອໍ ລົງ. ເອີ ເຂ່ຍໃຫ້ມັນເປັນຄອງນີ້ກ່ອນ ແລ້ວຈັ່ງຕັນທາງນີ້ ຕັນເພື່ອບໍ່ໃຫ້ມັນອັນວ່າໄປທາງນັ້ນຫຼາຍເດ້ ຊັ້ນມັນຍິ່ງເຊາະລົງໄປແລ້ວ ມັນຊິຊຸດລົງເລີຍເດ້ ມັນບຶ້ມລົງເລີຍໄດ໋ນີ້. ມັນຈະອັດກໍອັດທາງນີ້. ຂຸດລົງໂລດ ຂຸດລົງເລິກໂລດ ໃຫ້ນ້ຳມັນໄຫຼພຸ້ນ ມີແຕ່ອັດໂຕນີ້ໄວ້. ບໍ່ແມ່ນຫຍັງ ເຮົາປ່ອຍໃຫ້ມັນໄຫຼເຂົ້າໂຕນັ້ນຕະຫຼອດ ແລ້ວມັນຊິໂກນລົງ ໂກນລົງເດ້ ມັນຊິບຶ້ມລົງບາດດຽວເລີຍເດ້ເນາະ. ເພາະມັນເປັນໂພນປວກເນາະ. ເອີ ຂຸດໄປໂລດ ຂຸດຜູ້ໃຫ້ມັນຊອດໂລດໄມ້ນະ. ມັນຊອດໄມ້ກ່ອນເນາະ ຊັ້ນບໍ່ໄດ້ເດ້ພີ່ນ້ອງເອີຍເນາະ. ເຮືອນນ້ອງລັງເຈີບັນຫາໂຕນີ້ມື້ນີ້ເນາະ. ມີຮູດຽວນີ້ນະ ຖ້າວ່າບໍ່ມີນ້ຳໄຫຼຜ່ານນີ້ກໍຄືຊິນັ້ນຢູ່ເນາະ. ແຕ່ວ່າປະເດັນຄືມັນນ້ຳໄຫຼຜ່ານ ຕອນນີ້ນ້ຳໄຫຼຜ່ານນະ ບໍ່ເຫັນທາງອອກຊ້ຳ ຈັກຢູ່ບ່ອນໃດ. ແນມລົງໄປ ຈັກໜ້ອຍກໍນ້ຳນີ້ແຫຼະ ຈະລົງຢູ່ພີ້. ມັນຫົກຊ້ຳ ບ່ອນອັນວ່າອັນທາງນ້ຳອອກກະ ຊິເອົາອອກແລ້ວເດ້. ນີ້ຂຸດເອົາລະ ໝ່ອງໄມ້ນີ້ ນີ້. ບໍ່ມີບໍ່ສ່ວນອັນວ່າເພິ່ນຂຸດມື້ເຊົ້ານີ້ ອັນມັນໃຫຍ່ກວ່ານີ້ນະ? ບໍ່ຄືກັນ. ຫື? ຂຸດມານີ້ນະ ບໍ່ຢຸດຊະ. ເອົາເຂ່ຍຂີ້ດິນມາອັດນີ້ບັດນີ້ ອັດ ໂຕນີ້ ເອົາໂຕນັ້ນນັ້ນ. ເອົາໄມ້ເຫັນບໍ່? ເຂ່ຍຂີ້ດິນມາອັດນີ້ ໃຫ້ນ້ຳ ອັນໄຫຼ ໄດ້ດິນນະ. ໃຫ້ນ້ຳມັນໄຫຼລົງນັ້ນນະ ເພາະວ່າຍິ່ງເຮົາຍິ່ງປ່ອຍ ໃຫ້ມັນໄຫຼລົງພີ້ຫຼາຍ ມັນຍິ່ງຊິເຮັດໃຫ້ ອັນວ່ານ້ຳນີ້ເຊາະ ເຊາະ ເຊາະໄປແລ້ວ ໂອນເຂົ້າ ໂອນໄປ ບຶ້ມລົງບາດດຽວ ເຮົາບໍ່ຮູ້ເດ້. ແຕ່ອັນນີ້ກໍມີຄວາມສ່ຽງສູງຢູ່. ມີສະຕັນຕົວນີ້ ໂອ້ຍ ຊົງນີ້ເນາະ. ບໍ່ຮູ້ວ່າອັນນ່າ ອັນໂຕຮູນີ້ນະ ມັນລົງເລິກສ່ຳໃດ ແລະ ຕື້ນສ່ຳໃດເນາະ. ປຽກໝົດເລີຍ. ຈະເອົາຕົວນີ້ ເອົາໄມ້ກັ້ນ ແລ້ວເອົາຂີ້ດິນຖົມໃສ່ ເອົາຂີ້ດິນນັ້ນນະ ຢ້ຳ ນັ້ນລະ ນີ້ນະ ເບິ່ງແມ ທາງນີ້ແມ ຮະ ນະ ບໍ່ໄດ້ອອກຊ້ຳ. ເອົາຂີ້ດິນມາບາດນີ້ ໃຜມາ? ແມ່ເຈົ້າບໍ່? ແມ່ໄປເວົ້າຄົນບໍ່? ເວົ້າຄົນ. ແຕ່ວ່າບໍ່ໄດ້ຂີ່ລົດ ຍ່າງໄປຊື່ ຍ່າງໄປ ເບິ່ງ ມັນກໍຊິບໍ່ເຂົ້າປານໃດ ກໍຊິຄາຍແດ່ ບາດນີ້ມັນກໍຊິບໍ່ເປັນອັນວ່າ ບໍ່ໄດ້ອອກ ທາງນ້ຳເຂົ້າປານໃດເນາະ. ເບິ່ງ ໄດ້ແລ້ວ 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 ຕັນທາງໄວ້ ໄປໄດ້ເຮັດໄດ້ເດ້. ທາງນ້ຳເວັ້ນມານີ້ເດ້. ເຮົາໄປຕາກຝົນແລ້ວ ມີໂຊ ປຽກບໍ່? ປຽກກໍອົດເອົາແຫຼະ ເຮັດຈັ່ງໃດເນາະ ມັນ ປຽກກໍອົດເອົາ ມີເສື້ອກໍມີອັນດຽວ. ນັ້ນແຫຼະ ມັນບໍ່ໄຫຼເຂົ້າປານໃດກໍໄຄແດ່ນີ້ ຈັກໜ້ອຍນີ້ມັນບຶ້ມລົງໄປ ເຮົາບໍ່ຮູ້ວ່າ ອັນນັ້ນແລ້ວ ເຮົາບໍ່ຮູ້ວ່າມັນລົງໄປເລິກຊ່ຳໃດນັ້ນ ແລ້ວບັດນີ້ມັນເຊາະໄປໂກນຊ່ຳໃດເນາະ. ຄັນຮອດຈຸດໆນີ້ກໍໄດ້ ຮອດຈຸດໆນີ້ກໍ ເຜີໆເຮົາຍ່າງໄປຍ່າງມາແຖວນີ້ມັນຊິບຸລົງນີ້ ເຮົາຢຽບນີ້ເນາະ. ຢ້ານເດ້ ມັນບໍ່ຮູ້ວ່າມັນເລິກມັນຊ່ຳໃດເດ້. ກາງເວັນນີ້ຍັງຄ່ອຍ ເຮັດເຮືອນກໍຝົນຕົກຊັ້ນນະ. ເຮືອນກໍຝົນຕົກບາດນີ້ ອຸກອັ່ງແລ້ວມື້ນີ້ເນາະ. ໂດຍ ໂອ້ ຍັງເຮັດບໍ່ໄດ້. ໂດຍ ມື້ອື່ນກໍຈັກຊິໄດ້ເຮັດຫຼືບໍ່? ບໍ່ໄດ້ຍົກມື້ອື່ນ ຄືແບບວ່າອັນນັ້ນເລີຍ ຂ້ອຍບໍ່ອອກຊັ້ນ. ໂດຍ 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 ມື້ອື່ນມີຄົນຫຼາຍ ມື້ອື່ນຄົນຫຼາຍ ມີຄົນຫຼາຍ ແຕ່ວ່າຍົກບໍ່ໄດ້. ມີ ໂອ້ຍເນາະ ເອົາເບິ່ງ ໂອ້ຍ ປຽກເນາະ ເບິ່ງ ໄປລ້ຽງງົວກໍປຽກ ເອົາອີກລະ. ຂອບໃຈເດີ ມາເຮືອນກໍປຽກເນາະ ເອົາ ກັ້ງນຳກັນ ເອົາ ເຮັດໄດ້ສາຍລົມອັນດຽວເນາະ ພີ່ນ້ອງເອີຍນີ້ເນາະ. ເປັນຫຍັງ ເປັນຫຍັງ ຮະ ໄດ້ກໍໄດ້ ໄດ້ເນາະ. ອັນນີ້ກໍປຽກເບິດເລີຍນີ້ ຈັກຊິຍໍ 20-30 ຄົນຊິຍໍຂຶ້ນບໍ່ບຸນີ້ ມັນໜັກເດ້ ບໍ່ແມ່ນຫຍັງ ມີແຕ່ແນວໜັກໆນະ ມັນປຽກເນາະ ມັນອີ່ມນ້ຳ ເບັງລຸງລຶງຢູ່ເດ້ນີ້ນະ. ເຮັດເຮືອນຍາມຝົນ ບາດນີ້ມັນໂອ້ຍ ເຈົ້າ ລຳບາກແດ່ໜ້ອຍໜຶ່ງ ແລ້ວບາດນີ້ມັນຊິອັນວ່າ ຂຸຍແລ້ວບາດນີ້ນະ ເຮົາເຮັດຫຍັງມັນກໍບໍ່ແລ້ວ ມັນຊິຫ່ຽວນຳຫຼັງ. ມັນຂຸຍເດ້ຕອນນີ້ນະ ມັນເບັງເດ້ ເບັງລຸກລຸຍຢູ່ໄມ້ນະ. ເຈາະນີ້ກໍບໍ່ໄດ້ໃສ່ຕະປູເນາະ. ຮະ? ເຈາະໂຕນີ້ນີ້ ອັນນີ້ບໍ່? ເຫັນໃນຄລິບອ້າຍເພິ່ນວ່າໄດ້ເຈາະໂຕນີ້ ເພິ່ນບໍ່ໄດ້ໃສ່ໄດ໋ນີ້ ເພິ່ນໄວ້ແບບນີ້ເລີຍໄດ໋ນີ້ນະ. ແຕ່ແກເພິ່ນເຈາະເນາະ. ເຈາະໄວ້ຊື່ ໄວ້ເປັນຮູ. ອ້າຍມາຖ່າຍນັ້ນເພິ່ນເຈາະຊື່ ເຈາະໄວ້ຊື່ໆ ເພິ່ນບໍ່ໃສ່ອັນນີ້ນະ. ກໍບໍ່ໄດ້ໃສ່ຕະປູຊັ້ນນະ. ບໍ່ ບໍ່ ຕ້ອງໃສ່ແຫຼະຕະປູເນາະ. ເພິ່ນຊິໃສ່ນັອດລູກ. ອ້າວ ໃສ່ນັອດ ກໍຕະປູແຫຼະອັນນີ້. ບໍ່ ເພິ່ນໃສ່ນັອດບູລອງຫັ້ນເດ້. ນີ້ເດ້ ບໍ່ແມ່ນຕະປູນີ້. ນີ້ຮູນີ້ເພິ່ນຊິໃສ່ນັອດບູລອງເນາະ. ມັນກໍຊິອັນນັ້ນບໍ່ ເນາະ. ເອົາເນາະ ມີແຕ່ວ່າຫັ້ນແຫຼະ ມື້ອື່ນເບິ່ງນຳກັນວ່າຊິໄດ້ອັນນີ້ຫຼືບໍ່ ພີ່ນ້ອງ ຊິໄດ້ຍົກຍໍຫຼືບໍ່ເນາະ. ເບິ່ງນຳກັນພີ່ນ້ອງເອີຍ ເພາະວ່າກະຝົນຟ້າຝົນຕົກພີ່ນ້ອງເອີຍເນາະ ມັນແນວນີ້ແຫຼະນີ້ເນາະ ຈັກຊິເປັນເຮັດຈັ່ງໃດ. ບ່ອນນີ້ກະນ້ຳໄຫຼເຂົ້າຊ້ຳເນາະ ກໍເລີຍໃຫ້ເພິ່ນອັດບ່ອນນັ້ນ ແລ້ວກໍພໍດີຫ້ວຍມັນອັນວ່າເຊາະເຂົ້າໄປຕື່ມ ຄຳຊັ້ນນະ ເພື່ອມັນຕົກມື້ອື່ນນີ້ ຫ້ວຍ ເຮົາບໍ່ຮູ້ວ່າມັນເຊາະໄປຮອດໃສຮອດໃສເດ້ເນາະ. ເຮົາແນມໄປແນມເບິ່ງວ່າບ່ອນອັນນ້ຳມັນຊອດຫັ້ນນະ ເຈົ້າເຫັນຢູ່ບໍ່? ໂອ້ ບໍ່ເຫັນເນາະ. ມັນຕ້ອງເຫັນນ້ຳມັນຊອດເດ້ ຄຳວ່າອັນຕອນເຮົາເບິ່ງ ອັນນີ້ມັນບໍ່ເຫັນ ຈະໄດ້ ເນາະ. ແຕ່ວ່າອັນນີ້ນະໝັ້ງແລ້ວ ອັນນີ້ນະ ຕ້ອງໄດ້ຊວນຂີ້ດິນອອກນີ້ເນາະ. ພໍດີເລີຍ. ກິນລ້າງຕີນກ່ອນ ເນາະ. ເຮົາແນມຢູ່ນີ້ບໍ່ເຫັນວ່ານ້ຳມັນອອກໃສ ເພາະມັນຫົກເດ້. ຫົກກໍໜ້າຈະລົງຢູ່ແຕ່ນີ້ແຫຼະ. ທາງນ້ຳນະມັນຊອດພີ້ຢູ່ແລ້ວ ແຕ່ວ່າເຮົາບໍ່ຮູ້ວ່າມັນອອກຮູໃດ ເພາະວ່ານ້ຳນີ້ມັນເຊິ່ງມານີ້ນີ້ ມັນຕ້ອງຢູ່ແຖວນີ້ແຫຼະ ມັນອອກມາເນາະ. ບໍ່ ລົງຊື່ໆນະ. ໂດຍ ມີແຕ່ວ່າເບິ່ງມື້ອື່ນເນາະ ວ່າຊິໄດ້ຍົກໄດ້ຍໍບໍ່ເນາະ. ກະສອບປູນນັ້ນຖິ້ມລົງຫັ້ນບໍ່ນະ? ມັນແຂງແລ້ວ. ມັນແຂງ ບໍ່ຖິ້ມລົງໃສ່ອັນໝ່ອງຄອງນ້ຳ. ບໍ່ເປັນຫຍັງ ທຳຢູ່ເດ້ ເຮົາຈະເຜົາ. ຮະ? ເຜົາ. ຍັງຊິເຜົາຢູ່ບໍ່? ກໍຊິເຜົາ. ມັນແຫ້ງກ່ອນເນາະ ຈູດເນາະ. ມັນແຫ້ງຈູດນີ້. ຈະມາແຕ່ດົນນະບໍ່ ອັນມາແຕ່ລ້ຽງງົວ? ກໍດົນແລ້ວ ເພາະທັງອາບນ້ຳແດ່ ໄດ້ແຄ່ອາບນ້ຳແລະກິນເຂົ້າ. ໂດຍ ຍັງບໍ່ທັນໄດ້. ງົວກໍໜາວທັງຕອນເວັນທັງຕອນຄືນເນາະ. ໜາວຕະຫຼອດເລີຍ. ຈັກມັນຊິເຫຍົານັ້ນມື້ໃດ ງົວກໍໄດ້ ແຕ່ອີ່ຕົນມັນຢູ່ເດ້ເນາະ. ງົວນີ້ມັນລຳບາກກວ່າຄວາຍເດ້. ໂດຍ. ຖ້າໜ້າຝົນນະ ເພາະວ່າມັນທົນໜາວບໍ່ຢາກໄດ້. ຖ້າວ່າລ້ຽງມັນດີໆ ງົວນີ້ ເຮົາຈຸຟືນຈຸໄຟໃຫ້ມັນພຸ້ນໃດ ເພື່ອບໍ່ໃຫ້ຍຸງກັດ ແລ້ວກໍບໍ່ໃຫ້ມັນໜາວ. ໄຟຈູດ. ແມ່ນ ກໍຄືບ່ອນແບບມັນຢູ່ຕາລ່າງຖຽງນາຊີ້ນະ ສົມມຸດວ່າມັນມີຄອກແບບວ່າໃຫ້ມັນນອນຈັບເຈືອນະ ຢູ່ບ້ານລະບ່າວເພິ່ນຊິເຮັດແນວນັ້ນ ເພື່ອບໍ່ໃຫ້ຍຸງກັດມັນປານໃດ. ງົວເຮົາກໍຈັ່ງບໍ່ຈ່ອຍບໍ່ໂຊປານໃດ. ເຮົາເຫັນໄຟກໍວິ່ງໝົດແລ້ວ. ບ່ອນໄຟກໍມີຕິ? ບໍ່ມີ ແຕ່ວ່າມັນວິ່ງນະ ມັນເຫັນໄຟ. ໂດຍ ເນາະ ໂຕນີ້ກໍຊິເລີ່ມເຈີນລົງອີກເດ້ນີ້ເນາະ. ນ້ຳເຊາະມາໝົດແລ້ວ. ໂອ້ຍ ຫົວຈິງໄຄລາວຕາຊິລາຍ ພີ່ນ້ອງເອີຍ ມັນເຕີຍລົງໝົດແລ້ວແຖວນີ້ເນາະ. ໂອ້ ມີແຕ່ຫາເຄື່ອນຍ້າຍເຄື່ອນທີ່ ຫາປູກໃໝ່ເດີທາງນັ້ນເດີ ມັນຊິລົງໝົດແຫຼະນີ້ເນາະ. ຕ້ອງຫາໄປປູກບ່ອນໃໝ່. ກົ່ນໄປຂາຍໄດ້ຢູ່ບໍ່ນີ້ເນາະ? ຕົວໃດ? ຫົວຈິງໄຄນີ້ນະ. ໝູ່ກັນບໍ່ເຄີຍຂາຍ. ມັນຫາບໍ່ຄ່ອຍມີຄົນຊື້ຫົວຈິງໄຄນະ. ໃຜຊິໄປຊື້ເນາະ? ນັ້ນແຫຼະ ມັນຂາຍຍາກ. ມັນມີຄືກັນ. ເນາະ ຍາກ ຍາກ. ນີ້ແຫຼະ ຕົກບໍ່ຢຸດບໍ່ຢ່ອນເລີຍມື້ນີ້ນະ ໝົດຄືນ ແຕ່ເຊົ້າພຸ້ນນະ ແຕ່ຄືນນີ້ພີ່ນ້ອງເອີຍ. ຄືນນີ້ກໍພາກັນແກ້ແຕ່ສົ້ມສະລິດພີ່ນ້ອງເອີຍ ພາກັນອາບນ້ຳ ຫ້າຄົນລຽງແຖວກັນເລີຍຄືນນີ້. ຝົນຕົກແດ່ ຢ້ານບໍ່ທັນມັນເດ້. ບໍ່ໄດ້ ເປີດນ້ຳກໍບໍ່ໄດ້ ຂ້ອຍເປີດນ້ຳບໍ່ເປັນແລ້ວ. ບໍ່ໄດ້ແລ້ວ. ບໍ່ໄດ້. ອາບນ້ຳຝົນມື້ນີ້. ກໍອາບນ້ຳຝົນ ກໍອາບນ້ຳຢູ່ໃນຫ້ອງນ້ຳ. ເນາະ ອັນ ໄປບ່ອນນັ້ນ ມັນເປັນຈັ່ງໃດ ບ່ອນໜຶ້ງເຂົ້າໜຶ້ງນ້ຳໜຶ້ງໄດ້ຢູ່ບໍ່ຊະ? ບໍ່ໄດ້. ຮະ? ບໍ່ໄດ້ ມື້ເຊົ້ານີ້ເຮົາໜຶ້ງຢູ່ເຮືອນອ້າຍເຮົາເດີ. ບໍ່ໄດ້ໄປ. ສະແດງວ່າມື້ນີ້ໜຶ້ງເຂົ້າຢູ່ນີ້ບໍ່ໄດ້ນີ້? ບໍ່ໄດ້. ອໍ ບໍ່ໄດ້ ເບິ່ງປຽກໝົດເລີຍ. ຕ້ອງໄປຈຸຢູ່ຕາລ່າງພຸ້ນບໍ່? ມັນປຽກໝົດເລີຍນີ້ພີ່ນ້ອງເນາະ ເຮັດຫຍັງບໍ່ໄດ້ເດ້ນີ້ເນາະ. ຖ້າເຄີຍກິນເຂົ້າ. ມັນຈຸບໍ່ໄດ້ເດີນີ້ ດັງໄຟບໍ່ໄດ້ເນາະ. ບ່ອນຢູ່ບ່ອນນອນກໍພະປຽກແດ່ ເຮັດໄດ້ຊະ ອົດເອົາເນາະ. ແຕ່ວ່າບໍ່ໄດ້ອົດກໍຕ້ອງອົດຢູ່ແລ້ວ. ໂດຍ ອັນນັ້ນມັນຊອດໃສນະ ອັນຮູອັນນັ້ນນະ ຮະ? ເລິກເນາະ. ບໍ່ ອັນຮູອັນນັ້ນມັນຊອດໃສຫວາ ຮູນ້ຳມັນໄຫຼເຂົ້າອັນໝ່ອງຂຸມຫວາ. ເອົາ ໄຫຼເຂົ້າຂຸມນີ້ເດ້ນີ້ເນາະ ຫຼັງ. ນັ້ນແຫຼະ ຈັກຊິແມ່ນຊອດໃສ. ເພາະວ່າປ່ອຍໃຫ້ມັນນ້ຳໄຫຼເຂົ້າ ມັນຄືນ ຢ້ານມັນໂກນໃຫຍ່ເດ້. ເນາະ ອັດເດີ ອັດອີກເທື່ອໜຶ່ງເນາະ ບໍ່ໃຫ້ນ້ຳມັນໄຫຼເຂົ້າປານໃດ ຊັ້ນມັນຊິໄຫຼເຂົ້າແຮງກວ່າຫັ້ນ. ບໍ່ ເຂົ້າແຕ່ເຫິງແລ້ວບໍ່ນີ້ນະ? ມັນໄດ້ ເນາະ. ໂດຍ ນ້ຳໄຫຼຜ່ານຫັ້ນເດ້ລຸງເອີຍ. ນ້ຳໄຫຼຜ່ານນີ້ເລີຍ. ໄຫຼຜ່ານແບບໃດນະ? ນ້ຳນີ້ເດ້ນີ້ ມັນເປັນຮູນີ້ເດ້. ໄຫຼບໍ່ເຕັມຈັກເທື່ອເລີຍບໍ່? ບໍ່ແລ້ວ. ໄຫຼລົງໃສບາດນີ້? ພຸ້ນແຫຼະ ຊອດພຸ້ນ. ວ່າຕິ ສອດເລີຍນີ້ ສອດເລີຍນີ້ ສອດເລີຍ. ອັດໄວ້ກິນນີ້ເດ້ນີ້ ມັນໄຫຼລົງນີ້ແຫຼະ ມັນໄຫຼຜ່ານທະລຸພຸ້ນເລີຍປະຕູ. ໂຕນີ້ນີ້ປ່ອຍໄວ້ດົນນານນີ້ ມີໂອກາດທີ່ຈະຍຸບ. ຮະ? ອາຍຸຢູ່ແກ້ວ ແບບພາສາອັງກິດ. ຫູແປວ. ອັງກິດ. ຫູພະຍານາກ. ອັນນີ້ບໍ່? ບໍ່ແມ່ນບໍ່? ມັນຊອດພຸ້ນນະຕູເນາະ. ຫູໃຫຍ່ວ່າມັນຊອດພຸ້ນນະ. ຄັນນ້ຳເຊຢູ່ນີ້ບໍ່ແມ່ນ ອັນນີ້ມີນ້ຳເຊ ບໍ່ມີນ້ຳເຊ. ບໍ່ແມ່ນເນາະ ຫູພະຍານາກ ແຕ່ວ່າອັນມັນຊິຍຸບລົງນີ້ແລ້ວ. ບໍ່ຍຸບ ຖ້ານ້ຳມັນອັນວ່າອັນນັ້ນເນາະ. ຊອດຫຼາຍປີແລ້ວບໍ່ຕູ້? ຫຼາຍປີແລ້ວ ມັນເກີດຄຸມມານີ້ກໍດູ ມັນເຈີ ມັນອອກທາງນັ້ນ. ເຫັນມັນອອກຢູ່ບໍ່? ອັນນີ້ກໍແມ່ມີ ໂອ້ຍ ມັນໄຫຼຕະຫຼອດ ຕະຫຼອດ ມັນກໍອັນນັ້ນຢູ່ເດ້ເນາະ. ໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນໄດ໋. ຂອງມັນ ມັນເປັນປວກເດ້. ມັນເປັນປວກ ມັນກໍຊິເຈາະອັນນັ້ນໄປຕະຫຼອດນີ້ເນາະ. ເອົາ ບໍ່ເຈີນກໍບໍ່ເຈີນຊະເນາະ. ລາວວ່າມັນຫຼາຍປີ. ລາວວ່າມັນຫຼາຍປີແລ້ວເນາະ. ເທພື້ນເອົາໄດ້ກໍໄດ້. ແມ່ນ ກໍບໍ່ເປັນຫຍັງ. ໄດ້ຢູ່ດອກ. ໂດຍ ໂດຍ. ຢ້ານວ່າ ຢ້ານວ່າຄື ຄັນຍໍ ເນາະ ຕື່ນມາວ່າອັນລົດຮຸນໄດຫົວຕົກໂລດຢູ່ຕິ ເຫັນບໍ່ຢູ່ວິລະນະ. ລົດຈອດໄວ້ຊື່. ໂດຍ. ອັນນີ້ ນ້ຳເຊກໍແມ່ນແທ້. ອັນນີ້ເຮົາຕັ້ງເຮືອນລະຕື່ນມາ ອັນວ່າກອງອອມຫຍອບຢູ່ບໍ່ແຫ້ງແລ້ວເນາະ. ເຫຼືອແຕ່ເສົາວ່າຕິ. ອັນນີ້ໄດ້ຍໍແລ້ວ ພໍຊິຂຸດໄປເອງນຳ. ໂດຍ. ສັບໄປພຸ້ນເລີຍ. ເນາະ. ຂຸດກອງອ້ອມພຸ້ນບໍ່? ຂຸດແຜ່ນນີ້ບໍ່ໄດ້ອ້ອມ. ຫູພະຍານາກ. ບໍ່ດອກ ພະຍານາກອອກແຕ່ໃສຊັ້ນ? ຮະ? ອອກແຕ່ກາງທາງພຸ້ນບໍ່? ໂອ້ ມັນກໍມາຕາມນ້ຳເລີຍເນາະ. ນ້ຳຢູ່ໃສກໍມາຕາມນັ້ນແຫຼະ. ພະຍານາກເນາະ. ເອົາຊະ ພີ່ນ້ອງເອີຍ ມີແຕ່ວ່າລຸ້ນເບິ່ງມື້ອື່ນເນາະ ວ່າຊິໄດ້ຍົກໄດ້ຍໍຫຼືບໍ່ ພີ່ນ້ອງເອີຍເນາະ. ມື້ນີ້ກໍມີແຕ່ວ່ານີ້ແຫຼະ ຊ່າງເພິ່ນກໍກັບຕັ້ງແຕ່ອັນວ່າທ່ຽງ ເຮັດຫຍັງບໍ່ໄດ້ພີ່ນ້ອງເອີຍ ເຫຼົາໄມ້ກໍບໍ່ໄດ້ ເຮັດຫຍັງກໍບໍ່ໄດ້ ກໍເລີຍຂໍໂຕກັບກ່ອນພີ່ນ້ອງເນາະ. ເນື່ອງຈາກຝົນຟ້າອາກາດພາຍຸເຂົ້າຖະຫຼົ່ມເນາະ ເພິ່ນແຈ້ງມາກໍແປດແຂວງເນາະ ທີ່ວ່າມີ ຮະ ໃຜ ພະຍົມອຸຕຸ ແມ່ນບໍ່? ອຸຕຸບໍ່? ພະຍົມອຸຕຸລະວະເນາະ ພາຍຸ. ເພິ່ນແຈ້ງມາແລ້ວວ່າແປດແຂວງເນາະ ມີພາຍຸເຂົ້າເນາະ. ແຂວງສະຫວັນກໍມີຄືກັນ. ຈັກຊິປັກແນວໃດລະ ຂະໜາດຕົວປູກມັນຍັງເຈີນ ເນາະ. ມັນໄດ້ຍໍບໍ່ມື້ອື່ນນີ້ພີ່ນ້ອງເອີຍເນາະ? ເນາະ ຍັງບໍ່ທັນໄດ້ໃສ່ເສົາ ຍັງບໍ່ທັນໄດ້ ຈັ່ງວ່າເນາະ ໄດ້ບໍ່ໄດ້ກໍຈັ່ງວ່າກັນເນາະ. ແຕ່ມັນກະບໍ່ແນ່ຄືກັນ ເຮົາກໍຕອບຕົກລົງບໍ່ໄດ້ພີ່ນ້ອງເອີຍ. ເພິ່ນຢຸດໃຫ້ມື້ນະ. ເພາະວ່າຕອນນີ້ກະບໍ່ມີທິດແບບວ່າທ່າທີຊິຢຸດຫັ້ນນະ ເບິ່ງລັກສະນະແບບວ່າລົງໄດ້ເບິດຄືນ. ນ້ຳກ່ອນ. ເພິ່ນວ່າຈະມີທີມງານອາບນ້ຳແດ່. ໂອ້ ມັນມາແລ້ວ ມາແລ້ວບໍ່? ມາແລ້ວ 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 ໄຫຼຈອກໆໜ້ອຍໜຶ່ງ ເຂົາເປີດໃສ່ຖັງແລ້ວ. ແຕ່ວ່າບໍ່ແຮງໃດ ພໍດີຊ່ຳຍ່ຽວໄກ່ ຈອກໆ ເນາະ. ນີ້ກໍມາອາບນ້ຳເພື່ອລົງລັງແລ້ວ ແຕ່ວ່າຮູ້ສຶກວ່າຄືຊິເປັນໄຂ້ດຽວນີ້ ຕາກຄົນຫຼາຍ. ໂດຍໆ ເອົາ ຢູ່ດີມີແຮງຊະນ້ອງລັງ ມື້ອື່ນເຮົາມາ ຄຳວ່ານັ້ນ ມາຍໍເຮືອນມາຍໍຊານນຳກັນເນາະ. ໂດຍ. ມາອັນວ່າຈັບມາບາຍມາມື່ນນຳກັນນັ້ນແຫຼະພີ່ນ້ອງເອີຍເນາະ ຈັກຊິໄດ້ຫຼືບໍ່ ເບິ່ງນຳກັນເນາະຕູ້ເນາະ. ໄປ ຢູ່ດີມີແຮງລະ ສະບາຍດີເດີເນາະ. ເມື່ອກີ້ນີ້ກະທາງລຸງໜວດເພິ່ນມາແຈ້ງຍອດການຊື້ການຢູ່ການກິນ 1 ລ້ານກີບເນາະພີ່ນ້ອງເອີຍ. ນ້ຳຊອດຕູ້ນີ້ນະ ຮູມັນຢູ່ໝ່ອງໃດ? ອັນແລ້ວຮູໃຫຍ່ນະ ຕົວນີ້ບໍ່? ແມ່ນ ຮູໃຫຍ່ໃດ໋ ເນາະ. ໄປຊະພີ່ນ້ອງເອີຍເນາະ ມີແຕ່ວ່າອັນນັ້ນເນາະ ລຸ້ນນຳກັນວ່າຊິໄດ້ຍົກໄດ້ຍໍຫຼືບໍ່ເນາະ ເພາະວ່າມື້ນີ້ຝົນມັນລົງແຮງເນາະ ມັນກໍເລີຍບໍ່ຢຸດບໍ່ຢ່ອນເລີຍພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍພົບເຈີກັນໃໝ່ ຂອບຄຸນ ຂອບຄຸນພໍ່ແມ່ພີ່ນ້ອງ ຫຼືວ່າ FC ທີ່ເຂົ້າມາຕິດຕາມຮັບຊົມເນາະ. ໄປແລ້ວພີ່ນ້ອງ ສະບາຍດີເດີ ບາຍບາຍ.